ທາຍສະບາຍດີຊາວໂລກເນາະ. ມື້ນີ້ບ່າວຫີນກໍມາເກືອໄກ່ເນາະ, ເກືອໄກ່ຢູ່ທາງຫຼັງນີ້ເນາະ ເຫັນບໍ່? ຕອນນີ້ບ່າວຫີນກໍໄດ້ລ້ອມຮົ້ວເນາະ, ເອົາຕາໜ່າງນີ້ລ້ອມເປັນຮົ້ວກັນໄກ່ເຂົ້າໄກ່ອອກຊີ້ນະເນາະ. ກໍສຳເລັດເນາະ. ກໍຢູ່ໃນນີ້ມີໄກ່ງວງໂຕໜຶ່ງເນາະ, ຢູ່ໃນນີ້ມີໄກ່ງວງໂຕໜຶ່ງ ເປັນໄກ່ແມ່ເນາະ. ແລ້ວໄກ່ລາດນີ້ກໍມີທັງຂອງບ່າວຫີນແດ່ ແລ້ວກໍຂອງແມ່ປ້າແດ່ ແລ້ວກໍຂອງອ້າຍແດ່ ປົນກັນເນາະ, ລວມຢູ່ນຳກັນ ເພາະວ່າມັນຫຼາຍເນາະ, ມັນຫຼາຍ ແບບກ່ອນລ້ຽງຫຼາຍຊີ້ນະເນາະ, ມັນກໍເລີຍມາຢູ່ລວມກັນເລີຍຊີ້ນະ, ກໍເລີຍເກືອເທື່ອໜຶ່ງກໍຕ້ອງໄດ້ເກືອໃຫ້ມັນກິນນຳກັນຊີ້ນະ ແບບນີ້ ເຫັນບໍ່? ເອົາເຂົ້າສານ ເຂົ້າເປືອກ ເຂົ້າຫຍັງເນາະ, ສາລີຫຍັງກໍຢ່າເນາະ, ຫວ່ານໃສ່ ແລ້ວມັນກໍກິນ ເລືອກກິນເອົາເອງຊີ້ນະ. ເພາະວ່າກະບໍ່ຮູ້ເນາະວ່າມັນຊິເປັນແນວໃດເນາະ, ພຽງແຕ່ວ່າເຮົາຈື່ຂອງໃຜຂອງລາວຊື່ໆເນາະ ວ່າມັນເປັນຂອງໃຜຊີ້ນະເນາະ. ເວລາຢູ່ ເວລາມັນກິນອີ່ມເນາະ ຄ່ຳແລ້ວມັນກະເຂົ້າຄອກຂອງໃຜຂອງລາວຊີ້ນະ. ອັນນີ້ກະເປັນການລ້ຽງໄກ່ແບບທຳມະຊາດເນາະ, ປະປ່ອຍທຳມະຊາດຊີ້ນະ. ກະເປັນວິທີລ້ຽງແບບລຽບງ່າຍເນາະ. ຖ້າວ່າລ້ຽງແບບອີ່ຫຍັງ ຂັງແບບໄກ່ພັນຫັ້ນນະເນາະ, ໄກ່ພັນຊີ້ນບໍ ໄກ່ພັນໄຂ່ບໍຊີ້ເນາະ, ກະຂັງໄວ້ຢູ່ໃນກົງລ້ຽງຫົວອາຫານ. ແຕ່ວ່າອັນນີ້ລ້ຽງແບບທຳມະຊາດ, ມັນຫາກິນທຳມະຊາດເນາະ. ມີແຕ່ວ່າເຮົາມາຂັງຕອນຄ່ຳເນາະ, ມາຂັງຕອນຄ່ຳ ແລ້ວຕອນເຊົ້າເຮົາກະມາປ່ອຍເນາະ. ອັນນີ້ກໍເປັນວິທີປະຢັດອາຫານໄກ່ແບບໜຶ່ງເນາະ. ກໍຕິດຕາມກັນເນາະວ່າມັນເປັນແນວໃດເນາະ. ອາຫານໄກ່ເນາະ. ເຂົ້າປ່ຽນ ອັນນີ້ເຂົ້າເປືອກ. ຂອງບ່າວຫີນນີ້ຍັງເຫຼືອສອງໂຕເນາະ, ໂຕນີ້ເນາະ ກັບໂຕນີ້ເນາະ, ແລ້ວກໍມີລູກນ້ອຍໂຕໜຶ່ງເນາະ. ໂຕໄກ່ແມ່ນີ້ ໄກ່ແມ່ມັນກຳລັງເອົາລູກນ້ອຍໂຕໜຶ່ງເນາະ, ແລ້ວກໍມີໂຕຜູ້ໂຕນີ້ນີ້ ເຫັນບໍ່? ໄກ່ແມ່ ລູກມັນເນາະ ນີ້ໆ ມາໃຫ້ແລ້ວເນາະ. ກໍເປັນສາມໂຕກັບສີ່ໂຕກັບໄກ່ງວງຫັ້ນນະ. ຢູ່ເຮືອນຫັ້ນຍັງຢູ່ເນາະ, ຢູ່ເຮືອນຍັງ 10 11 12 ໂຕເນາະ, ຍັງບໍ່ໄດ້ເອົາມາ. ຖ້າເບິ່ງໃຫ້ມັນໃຫຍ່ໜ້ອຍໜຶ່ງກ່ອນເນາະ ແລ້ວຈຶ່ງຄ່ອຍເອົາລົງມາເນາະ. ກະລ້ອມຮົ້ວໄວ້ຢ່າງດີແລ້ວເນາະ, ຄິດວ່າຈະເອົາລົງມານີ້ແຫຼະ. ດຽວຖ້າເບິ່ງໝົດຝົນໜ້ອຍໜຶ່ງເນາະ, ເພາະວ່າຊ່ວງນີ້ນີ້ຝົນຫຼາຍເນາະ, ຍັງບໍ່ກ້າເອົາລົງ ຢ້ານມັນເປັນອັນໃດອັນໜຶ່ງເນາະ, ກໍເລີຍຍັງບໍ່ທັນເອົາລົງມາ. ດຽວຄິດວ່າຝົນເຊົາໜ້ອຍໜຶ່ງກ່ອນເນາະ ແລ້ວຈຶ່ງເອົາລົງມາ. ເຮົາຕິດຕາມເບິ່ງເນາະວ່າບ່າວຫີນຈະລ້ຽງໄກ່ໄດ້ຫຼືບໍ່ເນາະ, ເພາະວ່າອັນນີ້ກໍເປັນອີກໂປຣເຈັກໜຶ່ງເນາະ ທີ່ບ່າວຫີນລາອອກຈາກວຽກ ແລ້ວກໍກັບມາເຮັດໃນສິ່ງທີ່ບ່າວຫີນຢາກເຮັດຫັ້ນແຫຼະເນາະ. ຄືຕອນນີ້ບ່າວຫີນກັບມາບ້ານນີ້ເນາະ, ຫຼັງຈາກລາອອກວຽກນີ້ເນາະ, ກະເຮັດ ໄຮ່ເຮັດສວນເນາະ ເຮັດສວນກໍຄືບ່າວຫີນໄດ້ເຮັດສວນໝາກນາວເນາະ ແລ້ວກະໝາກຫຸ່ງເນາະ ປູກໝາກຫຸ່ງຫຼັກໆຕອນນີ້ນີ້ເນາະ ແລ້ວກະມາລ້ຽງໄກ່ໜ້ອຍໜຶ່ງເນາະ ເພື່ອເຮັດເປັນຊີວິດປະຈຳວັນຊີ້ນະເນາະ. ກະລອງເບິ່ງເນາະວ່າມັນຈະເປັນແນວໃດ ຈະລອດຫຼືຈະລ່ວງເນາະ ກະມາຕິດຕາມໄປນຳກັນຫັ້ນແຫຼະເນາະ. ບ່າວຫີນກໍບໍ່ເຄີຍເຮັດສິ່ງນີ້ມາຈັກເທື່ອເນາະ ກະຄິດວ່າມັນຈະເກີດຜົນຫັ້ນແຫຼະເນາະ. ບັນຍາກາດຕອນນີ້ກະ 7 ໂມງແລ້ວເນາະ 7 ໂມງເຢັນ ກັບພູຜາ ເຕັມອ້ອມໄປດ້ວຍພູຜາ ແລະກະປ່າໄມ້ສວຍງາມ.